ໂອເຄ ສະບາຍດີເພື່ອນໆ, ມື້ນີ້ເຮົາຊິມາແກງດູກໝູໃສ່ໝາກນ້ອຍ ແລ້ວກະຜັກປັງເນາະ, ແຕ່ວ່າເຮົາກໍບໍ່ແນ່ໃຈວ່າໄທວຽງເຂົາເອີ້ນວ່າຜັກຫຍັງ. ຖ້າເພື່ອນໆຮູ້ກໍຄອມເມັນບອກທ້າຍຄລິບເດີເນາະ. ຫຼັງຈາກນັ້ນເຮົາກໍຕັ້ງໝໍ້ເນາະ ແລ້ວໃສ່ນ້ຳເຄິ່ງລິດເອົາເນາະ ໃສ່ໜ້ອຍດຽວ. ເຮົາກໍເປີດໝໍ້ເລີຍ. ນ້ຳໝາກກອກຕົວນີ້. ເຄື່ອງສ່ວນປະສົມເນາະ ໃສ່ຫົວສີໄຄເນາະ ຫົວສີໄຄ ແລ້ວກໍຂີງເນາະເພື່ອນໆ ໃສ່ຂີງ ແລ້ວກໍໃສ່ໝາກເຜັດສອງໜ່ວຍ ໃສ່ໝາກເຜັດເນາະ ແລ້ວກໍໃສ່ກະທຽມ ໃສ່ກະທຽມ ສັກຫົວໜຶ່ງພໍເນາະ ໜ້າຈະພໍ ແລ້ວກໍຫອມບົ່ວແດງເດີ ຫອມບົ່ວແດງ. ໃສ່ຂ່າເນາະ ໃສ່ຂ່າ ຫຼັງຈາກມັນຟົດແລ້ວ ແລ້ວເຮົາກໍເອົາຊີ້ນໝູຂອງເຮົາລົງເລີຍເນາະ ເອົາຊີ້ນໝູຂອງເຮົາລົງກ່ອນ ຕົ້ມໃຫ້ມັນພໍດີກ່ອນ. ດູກໝູພໍດີແລ້ວເນາະ ໄດ້ທີ່ແລ້ວ ເຮົາກໍເອົາໝາກໜ້ອຍໃສ່ເລີຍ ເອົາໝາກໜ້ອຍລົງໄປ. ໂອເຄ ຫຼັງຈາກທີ່ເຮົາຕົ້ມໝາກໜ້ອຍໄດ້ທີ່ແລ້ວເນາະ ສຸກ ແລ້ວເຮົາກໍມາໃສ່ຜັກອັນນີ້ເລີຍເນາະ ມີກາເຮັດວ່າຜັກອີ່ຫຍັງລະ ລືມລະ ປັງ ຜັກປັງເນາະ. ຜັກຫອມໃສ່ເລີຍ. ທີ່ຈິງນະ ເຮົາຈະມີອັນຜັກຫອມ ຜັກຊີ ແຕ່ວ່າລືມຊື້ເນາະ ລືມຊື້ມາ. ໃສ່ແປ້ງນົວ ແລ້ວກະໃສ່ຂະໜໍ່ ແລ້ວກະໃສ່ເກືອໜ້ອຍໜຶ່ງ ຊີອິ້ວລົງເນາະ ຂີງ. ແລ້ວເຮົາກໍມາໃສ່ເຄື່ອງຫອມກັນເລີຍ ໃສ່ເຄື່ອງຫອມ. ແລ້ວເຮົາກໍມາຊີມນ້ຳ. ໂອເຄ ສຸກແລ້ວເນາະເພື່ອນໆ ເຮົາກໍມາປິດໝໍ້ ແລ້ວກໍກຽມໃສ່ຈານເນາະ ໃສ່ຈານກັນເລີຍ. ໂອເຄ ເສັດເປັນທີ່ລຽບຮ້ອຍເລີຍເນາະເພື່ອນໆ. ຫອມໃຊ່ໄໝ? ຫຼັງຈາກນັ້ນເຮົາກໍໄປທານກັນເລີຍ ໄປກັນເລີຍ.